ຊວງປ້ອງກັນຄວາມສະຫງົບໄດ້ຈັດກອງປະຊຸມປຶກສາຫາລືແກ້ໄຂກຸ່ມແກ້ງສໍ້ໂກງຊັບທາງເອເລັກໂຕຣນິກ, ອາຊະຍາກຳທາງໄຊເບີ ໃນວັນທີ 17 ມິຖຸນາ ປີ 2026 ທີ່ກະຊວງປ້ອງກັນຄວາມສະຫງົບ ໂດຍການເປັນປະທານຂອງທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຮອງລັດຖະມົນຕີ, ຫົວໜ້າກົມໃຫຍ່, ຮອງກົມໃຫຍ່ ແລະ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ຮອງສັນຕິບານ, ຮອງຕຳຫຼວດ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມດັ່ງກ່າວຈັດຂຶ້ນເພື່ອທົບທວນຄືນການຈັດຕັ້ງປະຕິບັດຄຳສັ່ງສະບັບເລກທີ 01/ປກສ ລົງວັນທີ 5 ມັງກອນ ປີ 2026 ວ່າດ້ວຍການຈັດຕັ້ງປະຕິບັດຄຳສັ່ງສະບັບເລກທີ 32/ນຍ ລົງວັນທີ 12 ທັນວາ ປີ 2025 ວ່າດ້ວຍການເພີ່ມທະວີການສະກັດກັ້ນ ແລະ ແກ້ໄຂອາຊະຍາກຳທາງອິນເຕີເນັດ ແລະ ເວັບພະນັນອອນລາຍ ໃນໄລຍະຜ່ານມາ. ໃນໂອກາດນີ້, ບັນດາທ່ານທີ່ເຂົ້າຮ່ວມກອງປະຊຸມໄດ້ປະກອບຄຳຄິດເຫັນ ແລະ ແລກປ່ຽນບົດຮຽນຢ່າງກົງໄປກົງມາ, ພ້ອມທັງປຶກສາຫາລືທິດທາງໃນການແກ້ໄຂບັນຫາອາຊະຍາກຳທາງໄຊເບີໃຫ້ໝົດໄປຈາກປະເທດລາວ. ນັບແຕ່ເດືອນມັງກອນ ປີ 2026 ເຖິງປັດຈຸບັນ, ເຈົ້າໜ້າທີ່ວິຊາສະເພາະໄດ້ເອົາໃຈໃສ່ໃນການແກ້ໄຂ, ເລີກຮື້ບັນດາກຸ່ມແກ້ງສໍ້ໂກງທາງເອເລັກໂຕຣນິກ ຫຼື ອາຊະຍາກຳທາງໄຊເບີ, ສາມາດແກ້ໄຂໄດ້ທັງໝົດ 20 ຄັ້ງ, ກັກຜູ້ຖືກຫາໄດ້ຈຳນວນ 2,652 ຄົນ, ຍິງ 780 ຄົນ, ລວມມີ 14 ສັນຊາດ. ໃນໂອກາດນີ້, ທ່ານ ພົນໂທ ວັນທອງ ກອງມະນີ ໄດ້ຊີ້ນຳເນັ້ນໜັກໃຫ້ຄະນະພັກບັນຊາ ແລະ ເຈົ້າໜ້າທີ່ວິຊາສະເພາະ ສືບຕໍ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ຕິດພັນກັບການແກ້ໄຂບັນຫາກຸ່ມແກ້ງກໍ່ອາຊະຍາກຳທາງໄຊເບີໃຫ້ເຂັ້ມງວດ, ໝົດໄປຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງສືບຕໍ່ໂຄສະນາສຶກສາອົບຮົມໃຫ້ທົ່ວສັງຄົມຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ເພື່ອພ້ອມກັນມີສະຕິ ເປັນເຈົ້າການຕິດຕາມລາຍງານ ແລະ ຮ່ວມມືກັບເຈົ້າໜ້າທີ່ໃນການແກ້ໄຂ, ພ້ອມທັງຊີ້ນຳໃຫ້ຕິດຕາມ, ກວດກາການດຳເນີນທຸລະກິດຂອງສະຖານບັນເທີງ, ໂຮງແຮມ, ເຮືອນພັກ, ເຮືອນເຊົ່າ ແລະ ປະຕິບັດໂທດໜັກຕໍ່ກົດໝາຍຢ່າງເຂັ້ມງວດ ເມື່ອກວດພົບມີການລະເມີດ ແລະ ເພີ່ມທະວີຄວາມເຂັ້ມງວດໃນການກວດກາ, ສະກັດກັ້ນການລັກລອບເຂົ້າມາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແບບຜິດກົດໝາຍ ແລະ ຕິດຕາມກວດກາການພັກເຊົາຂອງຄົນຕ່າງປະເທດໃຫ້ເປັນປົກກະຕິ, ເຂັ້ມງວດດຳເນີນຄະດີຕໍ່ຫົວໂປ່ໂຕການ ແລະ ຜູ້ອຳນວຍຄວາມສະດວກຕາມຂະບວນການຍຸຕິທຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.